ຂີ່ລົດຊົມອາກາດດີໆ ຊົມວິວທິວທັດຂ້າງທາງ, ຊິພາໄປເບິ່ງນ້ຳຂອງ ບ້ານປອບເນາະ ແລ້ວກໍຊິພາໄປຕຶກເບັດ. ກ່ອນທາງໄປຕຶກເບັດ ເຮົາກໍຊິຂຶ້ນຄ່ອນຂ້າງຍາກລຳບາກ ແລ້ວກໍເຮົາຊິໄປຕຶກເບັດ ແລ້ວກໍມາລຸ້ນນຳກັນ ແລ້ວກໍຊິໄດ້ປາໂຕນີ້ ເຮົາຈັ່ງຫາດຫຍັງມາເດ້ເນາະ. ສະບາຍດີເດີ ມື້ນີ້ປອບຊິພາໄປຕຶກເບັດເນາະ. ກ່ອນອື່ນເຮົາກໍຊິມາຕຽມເຄື່ອງກ່ອນເດີ. ເຄື່ອງເຮົາກໍຊິມີເຫຍື່ອປອມ ແລ້ວກໍອຸປະກອນມາຍົກມາແຍກ ອຸປະກອນກໍຫຼາຍແຮງເນາະ. ເຮົາກໍຊິຈະໃສ່ເປ້ໄປຈັ່ງຊີ້ເລີຍ ເຮົາກໍຊິຂົນໄປ. ນີ້ກໍຊິເປັນຂາຕັ້ງກ້ອງ ນີ້ກໍຊິເປັນເບັດຂອງເຮົາເດີ. ແລ້ວເຮົາຊິໄປມື້ນີ້ ເຮົາກໍຊິຂີ່ລົດຈັກໄປເດີ. ນີ້ກໍຊິເປັນລົດຈັກເຮົາ ເຮົາກໍຊິເອົາກະເປ້ເຮົາໄປຫ້ອຍໄວ້ຄໍລົດ. ອີກຂາດບໍ່ໄດ້ກໍຢ່າໃຫ້ລືມເບັດເດີ ລືມເບັດແລ້ວ ໂອ້ ບໍ່ໄດ້ຕຶກເບັດເລີຍເນາະມື້ນີ້. ແລ້ວເຮົາກໍຊິຂີ່ໄປເລີຍ ບັນຍາກາດຂ້າງທາງກໍຊິດີໆ ດີເດ້ ແຕ່ມື້ນີ້ບໍ່ຄ່ອຍຮ້ອນເນາະ. ແລ້ວບັນຍາກາດກໍດີໆ ເຮົາກໍຊິຂີ່ໄປຊົມວິວທັດຂ້າງທາງໄປ. ຫຼັງຈາກນັ້ນເຮົາກໍຊິຂີ່ມາເຫັນພູເຂົາງາມໆຈັ່ງຊີ້ເລີຍ ຈັ່ງຊີ້ແຫຼະເນາະ. ບັນຍາກາດບ້ານນອກຂອງເຮົາ ມັນກໍຊິເຫັນພູເຂົາປ່າໄມ້ຈັ່ງຊີ້ ບັນຍາກາດກໍຊິສົດຊື່ນແຮງ. ນີ້ກໍຊິເປັນທາງເຂົ້າບ້ານປອບເດີ ນີ້ຈະເປັນບ້ານປອບເລີຍ. ບ້ານປອບກໍຊິຊົນນະບົດໜ້ອຍໜຶ່ງນະ ກໍຊິມີພູເຂົາ ມີປ່າອ້ອມໝົດຈັ່ງຊີ້ເລີຍ. ຕອນສະໄໝຍັງນ້ອຍ ປອບພາກັນມາເອົາແຂມປ່ານີ້ ຄິດວ່າມາແລ້ວກໍຄິດເຫັນຕອນຍັງນ້ອຍເນາະ. ນີ້ກໍຜ່ານມາຫຼາຍປີແລ້ວ. ນີ້ກໍຊິເປັນທາງເຂົ້າບ້ານປອບ ບ້ານປອບກໍຊິເປັນແນວນີ້ເລີຍເດີ. ຫັ້ນກໍຊິເປັນເຮືອນຢູ່ຈັ່ງຊີ້ ກໍຊິເປັນປ່າຫຼາຍໆຈັ່ງຊີ້ເລີຍ. ແລ້ວເຮົາກໍຊິຂີ່ລົງໄປ ຫົນທາງນີ້ກໍຊິມີໝາມີແມວຫຼາຍແດ່ໜ້ອຍໜຶ່ງເນາະ. ນີ້ກໍຊິເປັນລົດຂອງເພິ່ນທີ່ເພິ່ນແປງທາງ. ແຕ່ກີ້ທາງບ້ານປອບຊິບໍ່ໄດ້ເປັນແນວນີ້ເດີ. ນີ້ແຕ່ວ່າເພິ່ນແປງແລ້ວຫົນທາງກໍຊິດີໜ້ອຍໜຶ່ງ. ເພິ່ນກໍຊິຫາກັນຂາຍເຄື່ອງແບບນີ້ ຂາຍແບບຄົນສະໄໝໂບລານແຕ່ກີ້ເລີຍເນາະ. ແລ້ວກໍເພິ່ນກໍຊິມີປູກຫັ້ນປູກນີ້ ກໍຊິມີເດັກນ້ອຍບລັອກປອກແປກຫຼາຍເນາະ. ນີ້ເຮົາກໍຊິຂຶ້ນໄປພູບ້ານປອບເດີ. ເຮົາກໍຊິຂີ່ໄປຈົນວ່າ ນີ້ກໍຊິເປັນໄລຍະທາງໄກເຕີບເດີ. ກໍເຮົາຊິໄປຮອດຈຸດໝາຍປາຍທາງທີ່ເຮົາຕຶກເບັດ. ແລ້ວບ້ານປອບເຂົາກໍຊິເຮັດມັນຕົ້ນ ຫຼືວ່າມັນສຳປະຫຼັງເດີ. ຊ່ວງນີ້ກໍຊິເປັນຊ່ວງເກັບກ່ຽວ ກໍຊິມີສວນຫຼາຍໆຈັ່ງຊີ້ເລີຍ. ເຮົາກໍຂີ່ມາ ເຮົາກໍຊິມາກາຍນ້ຳຂີ້. ນີ້ຈະເປັນນ້ຳຂີ້ເດີ. ຕອນສະໄໝຍັງນ້ອຍ ປອບຊິມາຊ້ອນຢູ່ປ່ານີ້ ຊິໄດ້ຈຸ້ງໄດ້ຫຍັງຫຼາຍໆ. ອັນນີ້ກໍຊິເປັນບັນຍາກາດລົງພູມາ. ບັນຍາກາດບອກເລີຍວ່າດີໆ. ແລ້ວເຮົາກໍຊິຂີ່ລົງພູມາ ເຮົາກໍຊິເຫັນເປັນປ່າໄມ້ພູເຂົາຂຽວງາມໆຈັ່ງຊີ້ເລີຍ. ນີ້ກໍຊິເປັນຂໍ້ດີຂອງຄົນບ້ານນອກເນາະ ກໍຊິໄດ້ພົບເຫັນບັນຍາກາດດີໆ ສົດຊື່ນ ສົດຊື່ນຈັ່ງຊີ້ເລີຍ. ເຮົາກໍຊິຂີ່ໄປ ຂີ່ໄປເລື້ອຍໆ ນີ້ໃກ້ຊິຮອດແລ້ວເດີ ຈຸດໝາຍປາຍທາງທີ່ເຮົາຊິມາຕຶກເບັດມື້ນີ້. ຢາກບອກເລີຍວ່າທຸລັກທຸເລອັນນັ້ນເນາະ. ນັ້ນນີ້ຫົນທາງດີແລ້ວນີ້ ຫົນທາງແຕ່ກີ້ແຮ່ງບໍ່ເວົ້າມາເລີຍເນາະ ຫົນທາງຊິບໍ່ໄດ້ຄຶກຄັກແຮງ. ນັ້ນນີ້ກໍຊິເປັນເພິ່ນລ້ອມຮົ້ວໃສ່ໂຕງົວ ສ່ວນຫຼາຍຢູ່ພີ້ເພິ່ນຊິລ້ຽງໂຕງົວຫຼາຍໆ. ນີ້ກໍຊິເປັນ ກໍໃກ້ຊິຮອດແລ້ວເດີ. ມື້ນີ້ເຮົາກໍຊິມາ ເຢ້ ມື້ນີ້ເຮົາມາຮອດແລ້ວເດີ ເຮົາມາຮອດຈຸດໝາຍປາຍທາງນ້ຳຂອງທີ່ເຮົາຊິມາຕຶກເບັດ. ນ້ຳຂອງນີ້ກໍຊິເປັນນ້ຳຂອງບ້ານປອບເດີ. ຊ່ວງນີ້ກໍຊິເປັນນ້ຳເພິ່ນລົງຂະໜາດແຮງເປັນຈັ່ງຊີ້ເລີຍ. ສັງເກດໄດ້ຈາກການເຫັນກ້ອນຫີນໂຜ່ອອກມາຈາກເຄິ່ງກາງໄດ້ເລີຍ. ນີ້ກໍຊິເປັນນ້ຳຂອງ ແລ້ວເພິ່ນກໍຊິມີຄົນມາຮ່ອນຄອກຮ່ອນຄຳຫຍັງ. ນີ້ເຮົາກໍມາຮອດແລ້ວເດີ ເຮົາກໍຊິມາເບິ່ງບັນຍາກາດ. ຕອນນີ້ກໍແດດຮ້ອນແຮງ ມື້ນີ້ເຮົາກໍຊິມາເບິ່ງຮ່ອນຄຳນີ້ເລີຍເດີ. ເພິ່ນກໍມື້ໃດມື້ໃດເຮົາກໍຢາກຮ່ອນຄືກັນເດ້ເນາະ. ແນວນີ້ເດີ ເພິ່ນກໍຊິໃສ່ມອງໄຫຼມອງ. ນີ້ກໍຊິເປັນຫົນທາງທີ່ເຮົາຢູ່ຕຶກເບັດ ກໍຄ່ອນຂ້າງທີ່ຈະບໍ່ຄຶກຄັກໜ້ອຍໜຶ່ງເນາະ. ດີແຕ່ພາຕົກນ້ຳຂອງ ຕົກນ້ຳຂອງບໍ່ໄດ້ແຍ່ເລີຍເນາະ ປອບລອຍນ້ຳບໍ່ເປັນ. ເຮົາກໍຊິໄປ ເຮົາກໍຊິຊົມວິວ. ມື້ນີ້ເຮົາກໍຊິເລີ່ມຕຶກເບັດເລີຍເດີ. ບ້ານທຳອິດ ປອບກໍຊິໃຫ້ແຟນຕຶກກ່ອນ ເພາະປອບບໍ່ເຄີຍຕຶກເນາະ. ເຮົາກໍຊິເປັນຄົນນັ່ງໃຫ້ກຳລັງໃຈ. ນັ່ງ ເຮົາກໍນັ່ງຮົ່ມແຫຼະເນາະ ຮ້ອນບໍ່ຮ້ອນເນາະ ເຮົາກໍຊິບໍ່ໄປຕາກແດດແຫຼະ. ເຮົາຊິເບິ່ງໄປ ເບິ່ງໄປ ເຮົາກໍຊິມາລຸ້ນນຳກັນວ່າ ບາດໃດນໍຊິໄດ້ ບາດໃດນໍຊິໄດ້. ຕຶກບາດໃດກໍ ໂອ້ຍເນາະ ປານໄປໃສໝົດ ກໍຄິດຢູ່ເນາະ. ນີ້ກໍຕຶກໄປ ຕຶກໄປ ເຮົາບໍ່ໄດ້ເຮົາກໍລຸນ ບໍ່ໄດ້ເຮົາກໍລຸນ. ຝັ່ງນັ້ນກໍຊິເປັນ ກາຍອັນພູໄປກໍຊິເປັນບ້ານຄົນເລີຍເດີ. ມື້ນີ້ປ້ອບຂັນໃຈແຮງ ປ້ອບເຂົາຊິມາຕຶກເນາະ. ໂອ້ຍ ປ້ອບມາຕຶກກະ ໂອ້ຍ ຄາດຫວັງແຮງອະເນາະ. ເຮົາອາດຊິໄດ້ປາ ເຮົາກໍມາເບິ່ງວ່າເຮົາ ປ້ອບມາຕຶກແລ້ວປ້ອບຊິໝານບໍ່ ປ້ອບຊິໄດ້ປາຈັກໂຕເດີ. ຕຶກໄປຕຶກໄປ ໂອ້ຍ ບໍ່ຍອມແພ້ ຕຶກອີກ ເວີ ຕຶກບັດໜຶ່ງ. ຕຶກແລ້ວເຮົາກໍຄ່ອຍແກ່ງ ແກ່ງ ແກ່ງມາ. ປາຢູ່ນ້ຳຂອງບໍ່ມີເນາະ ຄືວ່າບໍ່ໄດ້ ຫຼືວ່າເຮົາຕຶກບໍ່ເປັນຫັ້ນແຫຼະເນາະ. ເຮົາກໍຊິມາໃຫ້ແຟນຕຶກ ເຮົາຍອມແລ້ວ ເຮົາບໍ່ຕຶກແລ້ວ ເຮົາປວດແຂນແຮງ ໃຫ້ແຟນຕຶກ ແຟນກໍຕຶກໄປ ຕຶກ ຕຶກ ຕຶກໄປ. ນັ້ນກໍຊິເປັນບັນຍາກາດພູນ້ອຍ ນັ້ນກໍຊິມີບ້ານອີກບ້ານໜຶ່ງ. ບອກໄດ້ເລີຍວ່າແຖວນີ້ບ້ານອ້ອມແອ້ມແຮງເນາະ ບ້ານກໍຊິເປັນທີ່ຈັ່ງຊີ້ເລີຍ. ອະນາຄົດຂ້າງໜ້າໄປນີ້ແຮ ບ້ານປ້ອມນີ້ຊິໄດ້ຍ້າຍບ້ານເດີ ເພາະວ່າເພິ່ນຕັ້ງເຂື່ອນແລ້ວນ້ຳຊິຖ້ວມ. ມື້ນີ້ເຮົາກໍຊິກັບແລ້ວເດີ ມື້ນີ້ເຮົາຍອມລະ. ຫາກັບເຮົາກໍຊິກັບທາງເກົ່າ ກ້ອນຫີນງົງແງງ ໂອ້ຍ ເປັນຂີ້ຊາຍແຮງ. ມື້ນີ້ເຮົາກໍບໍ່ໄດ້ ເຮົາຊິມາປ່ຽນມາຕັກນ້ຳຂີ້ ເຮົາເຫັນຕອນຕົ້ນທີ່ປອກບອກວ່ານ້ຳຂີ້ຫັ້ນເດີ ມາຕັກເນາະ. ເຮົາກໍມາລຸ້ນນຳກັນ ມັນຊິໄດ້ປາບໍ່ນ້ຳຂີ້ໂຕນີ້. ເຮົາກໍຊິແກ່ງ ແກ່ງໄປ ແຕ່ວ່ານ້ຳນີ້ ນ້ຳຊິເປັນສີແນວນີ້ເນາະ ນ້ຳມັນບໍ່ຄ່ອຍໃສປານໃດ. ເຮົາຕຶກ ຕຶກໄປ ຈຸ້ມ ແລ້ວເຮົາມາລຸ້ນນຳກັນວ່າປານນີ້ຊິໄດ້ປາບໍ່. ໂອ້ ແລ້ວເນາະ ບໍ່ໄດ້. ລອງບັດນີ້ເນາະ ບ້ອງນີ້ເປັນບ້ອງໃໝ່ເດີ. ນັ້ນ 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 ສຸດທ້າຍເຮົາກໍໄດ້ປາເນາະ. ໂອ້ ກໍຊິໄດ້ປາໂຕນີ້ມາບໍ່ແມ່ນງ່າຍ. ປານີ້ກໍຊິເປັນປາ ມັນປອກເອີ້ນວ່າປາຄໍ່ ຝັ່ງນັ້ນເອີ້ນວ່າປາສະໂດ ຫຼືວ່າປາອີ່ຫຍັງກໍຄອມເມັນບອກກັນໄດ້ເດີ. ຄລິບນີ້ກໍຖືວ່າຈົບສ່ຳນີ້ນະ ໄວ້ຄລິບໜ້າປ້ອມຊິພາໄປເຮັດຄລິບຫຍັງກໍຝາກທຸກຄົນກົດໄລ ກົດຕິດຕາມໄວ້ເດີ. ບາຍບາຍ.